ສະບາຍດີທຸກຄົນ, ມື້ນີ້ສາວໝີກໍມາເຮັດງານຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກໍຄືມາໄລຟ໌ສົດປະມານ 4 ຊົ່ວໂມງພີ່ນ້ອງເອີຍເນາະ, ລອບເຊົ້າກັບລອບບ່າຍນະທຸກຄົນນະ. ເຮົາກໍທັງເປັນຜູ້ຄຸມໄລຟ໌ແດ່ ແລ້ວກໍຂຶ້ນໄລຟ໌ແດ່ທຸກຄົນ. ສາວໝີແມ່ນຂຶ້ນໄລຟ໌ລົງແລ້ວນະ, ຕອນນີ້ກໍແມ່ນຈູນຂຶ້ນທຸກຄົນ. ອັນນີ້ກໍເງິນເດືອນອອກແລ້ວບໍ່ທຸກຄົນ? ສ່ວນສາວໝີແມ່ນເງິນເດືອນອອກແລ້ວຮຽບຮ້ອຍທຸກຄົນ. ເດືອນນີ້ກໍໄດ້ບໍ່ຫຼາຍນະ ເພາະວ່າບໍ່ມີໂອພີ່ນ້ອງ, ອອກແລ້ວກໍໝົດແລ້ວທຸກຄົນເອີຍ. ເຂົ້າບັນຊີແລ້ວກໍອອກພ້ອມ ມີຮອດມື້ໜຶ່ງທຸກຄົນ. ເຂົ້າຢູ່ບັນຊີມີຮອດມື້ໜຶ່ງເນາະ. ໂອນເມືອບ້ານເນາະ, ໂອນເມືອໃຫ້ແມ່ຊື້ງົວໄວ້ໃຫ້ໂຕໜຶ່ງ ແລ້ວກໍຝາກໃຫ້ແມ່ກັບອີ່ຫຼ້າໃຊ້ແດ່ຫັ້ນນະທຸກຄົນ. ເອົ້າ ເຫຼືອໄວ້ຢູ່ໃນບັນຊີ 3000 ໄວ້ຊື້ກິນເດືອນນີ້, ມາເບິ່ງວ່າຊິລອດບໍ່ພີ່ນ້ອງເນາະ. ລໍຖ້າອອກອີກເດືອນໜ້າພຸ້ນລະພີ່ນ້ອງເອີຍ. ດຽວສາວໝີຊິພາໄປເບິ່ງອໍເດີມື້ນີ້ທຸກຄົນ, ອໍເດີກໍຫຼາຍຢູ່ນະທຸກຄົນນະ. ທາງຫຼັງ ທາງໜ້າກໍມີໂອນະ ມື້ນີ້ເບິ່ງ ຂາຍດີຢູ່ນະພີ່ນ້ອງນະ. ເຮົາກໍແບບວ່າວາງຂາຍຕາມແພລດຟອມຕ່າງໆອີກນະ ບໍລິສັດເຮົາ. ຄົນແພັກເຮົາກໍຫຼາຍພີ່ນ້ອງ, ອັນແບ່ງກັນແພັກນະ. ຜູ້ຍິງຜູ້ຊາຍກໍແບ່ງງານກັນໄມ້ລະແໜງ. ຕອນນີ້ກໍຄືແບບວ່າແພັກນັ້ນແລ້ວທີ່ສຸດທຸກຄົນ. ແລ້ວກໍມີວໍເປເປີນະພີ່ນ້ອງນະ, ວໍເປເປີນີ້ກໍຂາຍດີຂະໜາດ ເບິ່ງແດ່ພີ່ນ້ອງ. ແຕ່ວ່າແຕ່ລະມື້ນະອອກໄປຫຼາຍແຮງທຸກຄົນ. ທາງນີ້ກໍແມ່ນຄົນແພັກວໍເປເປີອີກຕ່າງຫາກ, ໄມ້ລະແໜງກໍຄົນແພັກອີກຕ່າງຫາກ, ແລ້ວກໍເຟີນິເຈີກໍຄົນແພັກອີກໜຶ່ງ. ອັນນີ້ແມ່ນນານາຄົນຫາອໍເດີເນາະ, ແຕ່ວ່າເພິ່ນຫາອໍເດີແລ້ວ ແລ້ວກໍເພິ່ນກໍມາແພັກຊ່ອຍນະທຸກຄົນ. ບໍລິສັດເຮົາແມ່ນແພັກດີແຮງນະທຸກຄົນນະ, ແຕ່ລະຊິ້ນຕ້ອງຫໍ່ບັບເບິ້ນ, ຖ້າແບບວ່າເປັນໂຕທີ່ຢ້ານມັນເສຍຫາຍລະຫວ່າງຂົນສົ່ງ ເຮົາກໍແພັກຢ່າງດີທຸກຄົນ. ຫຼັງຈາກນັ້ນກໍເລີກງານກັບບ້ານເນາະທຸກຄົນ. ມື້ນີ້ສາວໝີບໍ່ໄດ້ມີໂອທຸກຄົນ, ແຕ່ວ່າຢູ່ທ່າເມືອພ້ອມເຂົາ. ຝົນຕົກພີ່ນ້ອງເບິ່ງແດ່, ທາງກໍໄດ້ ນ້ຳອັ່ງແຮງ ທາງເຮົາຫໍນະ ມືດ. ມື້ນີ້ກໍກັບປະມານ 2 ທຸ່ມເຄິ່ງນະພີ່ນ້ອງນະ. ສາວໝີກໍບໍ່ໄດ້ມີໂອດອກເນາະ, ທ່າເມືອພ້ອມເຂົາທຸກຄົນ. ມາຮອດຫ້ອງແລ້ວກໍແມ່ນຕົ້ມມາມ່າກິນພີ່ນ້ອງເອີຍເນາະ. ຫິວເຂົ້າແຮງນະພີ່ນ້ອງນະ, ບໍ່ມີຫຍັງກິນກໍຕົ້ມມາມ່ານີ້ແຫຼະ, ອາຫານເສີມ ອາຫານສຸກເສີນທີ່ແບບວ່າກິນໄດ້ຕະຫຼອດເວລານະພີ່ນ້ອງ. ອັນນີ້ກໍແມ່ນອີ່ຫຍັງວ່າແໜມເຂົາໃຫ້ມາທຸກຄົນ, ໃຜກໍບໍ່ກິນ. ສ່ວນສາວໝີແມ່ນກິນມາມ່າໃສ່ໄຂ່ ແລ້ວກໍໃສ່ຜັກກະຫຼ່ຳແດ່ນະພີ່ນ້ອງ. ອາຫານເຮົາກໍຊິປະມານນີ້ແຫຼະທຸກຄົນ. ຊ່ວງນີ້ແມ່ນສາວໝີບໍ່ມີໂອເລີຍທຸກຄົນເນາະ, ສ່ວນໜ້ອຍທີ່ແບບວ່າ ເດືອນເມື່ອກີ້ນະໄດ້ໂອໄປປະມານ 15 ຊົ່ວໂມງທຸກຄົນ. ມາເດືອນນີ້ກະຍັງບໍ່ທັນໄດ້ຈັກຊົ່ວໂມງຢູ່, ແຕ່ວ່າຖ້າເບິ່ງສິ້ນເດືອນວ່າຊິໄດ້ເທົ່າໃດ. ເງິນເດືອນເຮົາກໍບໍ່ໄດ້ສູງເນາະທຸກຄົນ, ເຮົາກໍມີຄ່າຢູ່ ຄ່າໃຊ້ຈ່າຍຫັ້ນລະພີ່ນ້ອງເນາະ, ຊື້ກິນ ຫຼັກໆກໍຄືຊື້ກິນ ແລ້ວກໍສົ່ງກັບບ້ານພີ່ນ້ອງ. ຢາກໄດ້ຫຍັງກໍບໍ່ໄດ້ຊື້ນະພີ່ນ້ອງເນາະ, ປະຢັດ. ຄັນວ່າເລື່ອງຄວາມກິນນີ້ ຄັນຢາກນີ້ກໍອົດບໍ່ໄດ້ກໍໄດ້ຊື້ພີ່ນ້ອງເນາະ, ເພາະວ່າເຮັດງານເມື່ອຍກໍບາງທີກໍຊື້ແນວແຊບໆມາກິນແດ່ຫັ້ນນະພີ່ນ້ອງ, ບາງຄັ້ງບາງທີ. ດີທີ່ບໍ່ໄດ້ເຊົ່າຫ້ອງພີ່ນ້ອງເນາະ, ຄັນເຊົ່າຫ້ອງນີ້ບໍ່ຈັກຄ່າຫ້ອງ ບໍ່ຈັກຄ່ານ້ຳຄ່າໄຟພີ່ນ້ອງເອີຍ. ຕອນຢູ່ບ້ານເຮົາກໍບໍ່ເຂົ້າໃຈດອກເນາະທຸກຄົນ ວ່າການມາຫາເງິນ ວ່າການມາເຮັດງານຊິເປັນແນວໃດ. ໄດ້ຍິນແຕ່ເຂົາເວົ້າທຸກຄົນ, ພໍໄດ້ມາສຳຜັດດ້ວຍຕົວເອງ ມາຮູ້ດ້ວຍຕົວເອງ ແລ້ວເຮົາກໍຮູ້ວ່າ ການຫາເງິນແມ່ນຢູ່ເຮົາຫາໄດ້ ແຕ່ວ່າຄັນເຮົາເກັບບໍ່ໄດ້ກໍຄືຊິບໍ່ມີເງິນເກັບເນາະທຸກຄົນ. ເພາະສະນັ້ນແຕ່ລະເດືອນສາວໝີກໍຊິແບບວ່າພະຍາຍາມແບ່ງເກັບແດ່ນະພີ່ນ້ອງ, ແລ້ວກໍໃຊ້ແດ່ ແລ້ວກໍສົ່ງກັບບ້ານແດ່. ທາງບ້ານກໍເຂົາກໍບໍ່ຄ່ອຍໄດ້ຂໍດອກພີ່ນ້ອງເນາະ, ຄັນແບບວ່າຍາມໄຮ່ຍາມນາ ຍາມດຳນາ ຍາມກ່ຽວເຂົ້າ ຫຼືວ່າມີວຽກຈຳເປັນກໍສົ່ງກັບໄປນະພີ່ນ້ອງນະ. ແຕ່ວ່າທຸກເດືອນສາວໝີກໍໃຫ້ປະມານ ບາງເດືອນກໍ 2000 ບາງເດືອນກໍ 3000 ບາງເດືອນກໍຫຼາຍກວ່ານັ້ນ ແລ້ວແຕ່ທຸກຄົນເນາະ ວ່າເຂົາແບບວ່າມີຫຍັງຈຳເປັນຊິໃຊ້ບໍ່. ເພາະວ່າທາງບ້ານເຮົາກໍມີໃຊ້ຈ່າຍ ຄ່າໃຊ້ຈ່າຍຄືກັນທຸກຄົນ ຢູ່ບ້ານກໍໄດ້. ເຖິງແມ່ນວ່າຊິຢູ່ເຮືອນເຮົາ ເຂົ້າບໍ່ໄດ້ຊື້ ແຕ່ວ່າກໍມີຢູ່ນະ ຄ່າໄຟ ຄ່ານ້ຳມົກນ້ຳມັນ ຊື້ຫັ້ນຊື້ນີ້ ຂອງໃຊ້ຊີວິດປະຈຳວັນນັ້ນແຫຼະທຸກຄົນ. ໂດຍສະເພາະອີ່ຫຼ້າກັບບ່າວຫຳ ຊ່ວງນີ້ກໍກິນເຂົ້າໜົມຫຼາຍແຮງເນາະ. ອັນເພື່ອວ່າໃຜເບິ່ງຄລິບພໍກໍຄືຊິເຫັນແຫຼະວ່າອີ່ຫຼ້າກັບບ່າວຫຳນະໃຫຍ່ແລ້ວ ຕອນນີ້ນະກິນເຂົ້າໜົມເກັ່ງແຮງທຸກຄົນ. ສຳລັບຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ, ມາແປັບດຽວເນາະ, ອັດຄລິບບໍ່ໄດ້ຫຼາຍ ບໍ່ຮູ້ວ່າຊິຖ່າຍຫຍັງມາຝາກພີ່ນ້ອງນະ. ຈັ່ງໃດກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວໝີເຮັດຄລິບຕໍ່ໄປແດ່ເດີພີ່ນ້ອງ. ສາວໝີກໍຊິພະຍາຍາມແບບວ່າຖ່າຍຄລິບທີ່ແບບວ່າໃຫ້ມັນໜ້າເບິ່ງໜ້າສົນໃຈຫຼາຍໆຂຶ້ນ. FC ຫຼາຍຄົນກໍແບບວ່າຕິດຕາມມາແຕ່ດົນ ແລ້ວກໍບໍ່ເຄີຍແບບວ່າໄປໃສເລີຍ, ເຫັນຄອມເມັນຕະຫຼອດ, ຕ້ອງຂອບໃຈຫຼາຍໆພີ່ນ້ອງ. ສາວໝີອ່ານທຸກຄອມເມັນນະທຸກຄົນນະ, ເຖິງຊິບໍ່ໄດ້ຕອບ ແຕ່ກໍເຫັນທຸກຄອມເມັນແນ່ນອນພີ່ນ້ອງເນາະ. ຂອບໃຈຫຼາຍໆທຸກຄອມເມັນທີ່ເມັນເຂົ້າມານະທຸກຄົນນະ. ແລ້ວພົບກັນໃໝ່ທຸກຄົນ, ບາຍບາຍ.